ຖ້າເຈົ້າໄປຄິດວ່າທຸກຢ່າງບໍ່ມີຫຍັງເປັນຂອງເຮົາ, ບໍ່ຕ້ອງໄປປະຕິບັດກໍໄດ້, ພຽງແຕ່ຄິດວ່າບໍ່ມີຫຍັງເປັນຂອງເຮົາ, ມັນກໍຈະໄປເຂົ້າຂ່າຍທິດຖິ 62 ນະ. ພະເຈົ້າບອກ ຖ້າບໍ່ລະທິດຖິ 62 ແບບ ພະເຈົ້າບອກ ບັນລຸເປັນໂສດາບັນບໍ່ໄດ້ເລີຍ, ແມ້ແຕ່ໂສດາບັນຍັງບໍ່ໄດ້. ພະເຈົ້າບອກ ພະໂສດາບັນຕ້ອງລະທິດຖິ 62 ເຂົ້າໃຈໃນທິດຖິ 62 ແລ້ວລະຄວາມເຫັນໃນ 62 ແບບ. ຕັ້ງແຕ່ວ່າໂລກທ່ຽງຫຼືບໍ່ທ່ຽງ, ໂລກມີສິ້ນສຸດຫຼືບໍ່ມີສິ້ນສຸດ, ມີເຮົາຫຼືບໍ່ມີເຮົາ, ຊາດນີ້ມີ ຊາດໜ້າມີຫຼືບໍ່ມີ, ຫຍັງຕ່າງໆເຫຼົ່ານີ້ນະ. ພະເຈົ້າບອກວ່າ ຖ້າເຂົາຍັງບໍ່ລະທິດຖິ 62 ແບບເຫຼົ່ານີ້ນະ, ພະເຈົ້າບອກ ໂສດາບັນກໍບໍ່ໄດ້. ໃນປຶ້ມໂສດາບັນເຫຼັ້ມໃໝ່ເດີ, ເຫຼັ້ມໃໝ່ຈະມີພະສູດນີ້. ໂຕທີ່ເພິ່ນພິມໃໝ່ນັ້ນນະ ຈະມີພະສູດນີ້ເຂົ້າມາ. ເປັນຫຍັງເພິ່ນຈຶ່ງພິມໃໝ່? ເພາະເພິ່ນເອົາພະສູດນີ້ເຂົ້າມາໃສ່. ພະສູດເກົ່າໃນພະໄຕປິດົກຫັ້ນແຫຼະ, ແຕ່ວ່າເພິ່ນເອົາມາໃສ່ປຶ້ມເຫຼັ້ມໂສດາບັນຊື່ໆ. ເອົາເຂົ້າມາເພີ່ມ. ພະສູດນີ້ຕອບຊັດເຈນເລີຍ. ຖ້າເຈົ້າບໍ່ຖິ້ມທິດຖິ 62 ແບບ, ເອີ້ນວ່າບໍ່ເຂົ້າໃຈໃນທິດຖິ 62 ແບບນີ້, ບໍ່ຄາຍຄວາມຍຶດຖືຕາມ 62 ແບບນີ້, ພະເຈົ້າບອກ ບໍ່ສາມາດເປັນໂສດາບັນໄດ້, ບໍ່ສາມາດເຂົ້າເຖິງສະມະຕະນິຍາມໄດ້, ຍາມຂອງສັດຕະບຸລຸດກໍຍັງບໍ່ໄດ້. ເວົ້າງ່າຍໆ ບໍ່ສາມາດເປັນບັນດິດໄດ້ເລີຍ. ແມ້ແຕ່ທຳຂອງບັນດິດກໍບໍ່ມີ. ປານນັ້ນຜູ້ໃດ? ນັ້ນແຫຼະ ພະເຈົ້າບອກ ຈະບັນລຸດ້ວຍການຄິດໆເອົານີ້ ພະເຈົ້າບອກເປັນໄປບໍ່ໄດ້. ບໍ່ສາມາດເຂົ້າໃຈດ້ວຍການບັນລຸທຳດ້ວຍການຄິດເອົາ. ຖ້າໃຫ້ເຂົ້າໃຈແບບນີ້ເລີຍ, ເປັນສູດໜຶ່ງ ພະເຈົ້າວ່າຈັ່ງໃດ? ຢ່າດູໝິ່ນແມ້ບຸນພຽງເລັກນ້ອຍ. ພະເຈົ້າບອກເລີຍເດ້, ບຸກຄົນທີ່ດູໝິ່ນພຽງເລັກນ້ອຍ, ພະເຈົ້າບອກ ບຸກຄົນນີ້ນະ ສາມາດຕົກນະລົກໄດ້ເລີຍ. ແລ້ວເຮົາມາເຂົ້າໃຈຄຳວ່າບຸນຂອງພະເຈົ້າມີຫຍັງແດ່? ທານບໍ? ສິນ ພາວະນາ. ຄັນເຂົາດູຖູກທານແລ້ວນີ້ ຈະເປັນສຳມາທິດຖິໄດ້ບໍ່ລະ? ດູຖູກສິນ ເປັນສຳມາທິດຖິບໍ່? ບໍ່, ມິດສາທິດຖິ. ສະແດງວ່າເຈົ້າບໍ່ເຊື່ອກຳ, ບໍ່ເຊື່ອຜົນຂອງກຳ. ນີ້ເຫັນບໍ່? ເຮົາຕ້ອງເຂົ້າໃຈ, ຈຶ່ງບອກວ່າປັນຍາຄືຫຍັງ? ຮູ້ວ່າອັນໃດເຮັດແລ້ວມີໂທດ, ຕ້ອງເຊື່ອວ່າມັນມີໂທດ. ອັນໃດຮູ້ວ່າປະຕິບັດແລ້ວເພື່ອເປັນອະລິຍະ, ກໍຕ້ອງເຊື່ອວ່າເປັນອະລິຍະ. ອັນໃດປະຕິບັດແລ້ວບໍ່ສາມາດເປັນອະລິຍະ, ກໍຕ້ອງເຊື່ອວ່າບໍ່ເປັນໄປເພື່ອອະລິຍະ. ນີ້ຄືສ່ວນຂອງປັນຍາ. ມັນຕ້ອງເຂົ້າໃຈແບບນັ້ນ. ກໍມີເນາະ, ບາງຄົນກໍຄິດໄປເຂົ້າໃຈວ່າ ຊັ້ນກໍບໍ່ຈຳເປັນຕ້ອງບວດ, ເປັນອະລະຫັນກໍໄດ້, ບັນລຸອະລະຫັນກໍໄດ້. ມີບໍ່ຄົນຄິດແນວນີ້ນະ? ມີ. ແຕ່ໃຫ້ເຂົ້າໃຈວ່າໃນສະໄໝກ່ອນ ຄົນທີ່ບໍ່ທັນໄດ້ບວດບັນລຸເປັນອະລະຫັນມີບໍ່? ມີ. ແຕ່ບັນລຸປຶບ ເຂົາຂໍບວດເລີຍໃດ໋. ເຂົາບໍ່ໄປຢູ່ຄອງເພດຄາລະວາດຕໍ່ໃດ໋ນະ. ເພາະເຂົາບັນລຸໃນຂະນະທີ່ຟັງທຳ, ພຸດທະເຈົ້າບອກ. ແລ້ວເຂົາຈະຂໍບວດທັນທີ. ຕົວຢ່າງທ່ານພາຫິຍະຄືກັນ, ບັນລຸເປັນພະອະລະຫັນປຶບ ກໍຂໍບວດເປັນພະລະ, ຂໍບວດ. ແຕ່ພຸດທະເຈົ້າບອກ ໄປຫາບາດແລະຈີວອນມາກ່ອນ. ຄັນບໍ່ມີບາດແລະຈີວອນ ເຮົາບໍ່ສາມາດບວດໃຫ້ໄດ້. ເພາະພຸດທະເຈົ້າຮູ້ວ່າລາວຕ້ອງມີວິບາກກຳທີ່ຕ້ອງໄດ້ໃຊ້. ເວົ້າງ່າຍຊະ, ຕ້ອງໄປໃຫ້ຖືກງົວຊົນຕາຍກ່ອນນະ. ຮູ້ທັງຮູ້ວ່າເພິ່ນບັນລຸເປັນອະລະຫັນແລ້ວ, ແຕ່ວ່າມັນເປັນວິບາກທີ່ເພິ່ນຕ້ອງໄດ້ໃຊ້, ເວົ້າງ່າຍໆ ເປັນກຳດຳເກົ່າທີ່ຕ້ອງໄດ້ໃຊ້, ມັນກໍຕ້ອງໄດ້ໃຊ້. ພຸດທະເຈົ້າຈຶ່ງວ່າ ຕະຖາຄົດບໍ່ສາມາດປ່ຽນກຳໄດ້, ດົນບັນດານບໍ່ໄດ້, ເວົ້າງ່າຍຊະໄປແມ່ນບໍ່? ນະ, ດົນບັນດານບໍ່ໄດ້, ບໍ່ດົນບັນດານຄວາມສຸກຄວາມທຸກບໍ່ໄດ້. ແມ້ແຕ່ພະເຈົ້າເອງກໍຍັງຫຼີກກຳຕົວເອງບໍ່ໄດ້. ທີ່ເຮົາກໍໄດ້ຟັງຕະຫຼອດ, ເຄີຍຍົກຕະຫຼອດດອກ. ເລື່ອງສະໄໝໜຶ່ງພະເຈົ້າເຄີຍຈຳພັນສາແລ້ວໄດ້ສັນເຂົ້າເກືອມ້າ, ເຄີຍໄດ້ຍິນພະສູດນີ້ບໍ່? ໃນສະໄໝນັ້ນ ອັດຕະຂັດ, ເຂົ້າຍາກໝາກແພງ, ໂລກພະຍາດນະ ແຜ່ຫຼາຍ, ຄົນນີ້ຕາຍຫຼາຍ. ແລ້ວເຊິ່ງພະເຈົ້າໄດ້ຮັບນິມົນຈຳພັນສາໃນບ້ານນັ້ນພໍດີ. ເຂົ້າພັນສາປຶບ ໂລກພະຍາດນີ້ແຜ່ລະບາດ, ຄົນຕາຍຫຼາຍ, ເຂົ້າຍາກໝາກແພງ, ແລ້ວມີແຕ່ຄົນທີ່ລ້ຽງມ້າເທົ່ານັ້ນທີ່ໄປເຖິງຈຸດນັ້ນແຖວນັ້ນ. ແລ້ວພະກໍໄດ້ແຕ່ໄປບິນທະບາດນຳຄົນລ້ຽງມ້າ. ເຂົາກໍບອກວ່າບໍ່ມີອາຫານທີ່ປານີດ, ມີແຕ່ເຂົ້າທີ່ນຳມາເກືອມ້ານີ້ແຫຼະ. ພະກໍຈຳໃຈໄດ້ຮັບ, ກໍເອົາ, ເພາະບໍ່ມີເດ້. ທ່ານພະໂມກຄັນລານະເນາະ ເຂົ້າມາຂໍພະເຈົ້າວ່າ ຂໍເຫາະໄປບິນທະບາດຢູ່ເມືອງອື່ນ ເພື່ອນຳອາຫານນັ້ນນະ ມາສັນ. ພະເຈົ້າວ່າຈັ່ງໃດ? ເຮົາບໍ່ອະນຸຍາດ, ສັນໄປຕາມເດີມ. ທີແລກເພິ່ນກະຍັງບໍ່ໄດ້ຫ້າມດອກ, ເພິ່ນກະຖາມກ່ອນວ່າ ເຈົ້າຊິໄປຈັ່ງໃດ? ເຫາະໄປ. ແລ້ວເພິ່ນກະຖາມຕໍ່ວ່າ ເອົ້າ ແລ້ວພິກຂຸທີ່ບໍ່ມີລິດເດ ຊິໄປຈັ່ງໃດ? ເພິ່ນບອກວ່າຈັ່ງໃດ? ຂ້ານ້ອຍຊິບິນມາເຜື່ອ, ບິນເອົາອາຫານມາເຜື່ອກັນ. ແລ້ວພະເຈົ້າກໍບອກວ່າ ສັນໄປຕາມເດີມເນີ ມີຫຍັງກໍສັນ. ຊັ້ນຂ້ານ້ອຍຊິພິກແຜ່ນດິນຂຶ້ນມາ, ເພາະວ່າໃນພື້ນດິນນະ ມີງ່ວນດິນທີ່ຫວານເໝືອນນ້ຳເຜິ້ງ, ຈະໃຫ້ພິກຂຸເນຍສັນງ່ວນດິນນີ້ບັນເທົາຊີວິດ, ປະທັງຊີວິດເພື່ອເປັນອາຫານ. ພະເຈົ້າຖາມອີກ ອ້າວ ແລ້ວສັດນ້ອຍໆທີ່ອາໄສໃນດິນເດ ເຮັດຈັ່ງໃດ? ເພິ່ນກໍບອກ ຂ້ານ້ອຍຈະເອົາລິດແຍກສັດເຫຼົ່ານັ້ນອອກມາໄວ້ມືເບື້ອງໜຶ່ງ ແລະ ມືເບື້ອງໜຶ່ງເນຍຈະເຫຼືອໄວ້ແຕ່ດິນທີ່ປະກອບດ້ວຍນ້ຳເຜິ້ງ ໃຫ້ພັດຫັ້ນແຫຼະ ສັນ. ພະເຈົ້າບອກວ່າຈັ່ງໃດ? ສັນໄປຕາມເດີມນັ້ນແຫຼະ, ມີຫຍັງກໍສັນ. ເປັນຫຍັງເພິ່ນຈຶ່ງຫ້າມຈັ່ງຊີ້? ເພາະພິກຂຸທັງ 500 ເຫຼົ່ານັ້ນນະ ທີ່ເປັນອະລະຫັນດ້ວຍກັນ ແມ້ແຕ່ພະເຈົ້ານະ ເຄີຍສ້າງວິບາກກຳຮ່ວມກັນ ໃນຊາດໜຶ່ງທີ່ເຄີຍດູຖູກພະປັດເຈກ ຖ້າເປັນພະປັດເຈກະ ຖ້າຈະແມ່ນລືສີທີ່ໄດ້ອິດທິລິດຊຳນານທາງຈິດ ໄດ້ສະມາທິ ເຊິ່ງໃນສະໄໝນັ້ນພະເຈົ້າກໍເປັນປະມຸກຄືກັນ ໃນລືສີໃນການກ່ອນ ແລ້ວມີລູກນ້ອງເນີ້ຍ 500 ອົງ ເຊິ່ງມາເປັນພະອະລະຫັນໃນປັດຈຸບັນຕອນນັ້ນ ເຄີຍສ້າງບຸນນຳກັນໃນຈຸດນີ້ມາ ແລະ ເຄີຍສ້າງວິບາກກຳຈຸດນີ້ມາຄືຫຍັງ? ເພິ່ນນັ້ນເມື່ອມີພະຮູບນັ້ນຍ່າງສັນຈອນມາ ພະພຸດທະເຈົ້າເອງໃນຕອນນັ້ນນະບອກຈັ່ງໃດ? ຄິດໃນໃຈຄືຢ້ານລາບຕົວເອງເສື່ອມ ເພາະຮູ້ວ່າອົງນີ້ນະອິດທິລິດຫຼາຍ ຢ້ານລູກນ້ອງຕົວເອງນັ້ນແປພັກ ເວົ້າງ່າຍໆເນາະ ແປພັກ ຢ້ານເສຍລູກນ້ອງ ຢ້ານເສຍລາບສັກກາລະໄປ ກໍເລີຍມາໃສ່ຮ້າຍວ່າ ໂອ້ຍ ເຈົ້າປະຕິບັດບໍ່ໄດ້ດອກ ບໍ່ມີອີ່ດອກ ອະພິນຍາອີ່ຫຍັງຕ່າງໆ ຄົນຄືເຈົ້ານະເໝາະສົມຈະກິນເຂົ້າແດງ ບໍ່ສົມກັບກິນເຂົ້າຂາວ ຕຳໜິແບບນີ້ເດ້. ສາວົກທັງຫຼາຍທັງ 500 ເຊື່ອພະເຈົ້າໃນຕອນນັ້ນ ດູຖູກເໝືອນກັນເລີຍ ເວົ້າຄືກັນເລີຍ ເອົາຕາມ. ປັດຈຸບັນເພິ່ນກໍເລີຍໄດ້ພາກັນສັນເຂົ້າແດງ ເຂົ້າເກືອໝາກນຳກັນ ຕະຫຼອດ 3 ເດືອນທີ່ຈຳພັນສາ. ວິບາກຕົວນີ້ເດ້ ພະເຈົ້າບອກ ທີ່ໄດ້ຮັບແບບນີ້ນະ ເພິ່ນຈຶ່ງບໍ່ໃຫ້ທ່ານພະໂມກຄັນລະນັ້ນໄປ. ຄັນໄປປຶບ ມັນກໍເຍີ້ນເວລາໄປອີກ ຄືຕ້ອງໄດ້ຮັບຄືເກົ່າ. ເຫັນບໍ່? ທ່ານພະໂມກຄັນລະນັ້ນຖືກໂຈນທຸບຕີ ໜີຈັກກີ່ຄັ້ງ ສຸດທ້າຍມາກໍເຈີຄືເກົ່າ. ເພິ່ນກໍບອກວ່າ ຖ້າເປັນວິບາກແລ້ວມັນແກ້ໄຂບໍ່ໄດ້ ຍັງຕ້ອງເຂົ້າໃຈແບບນີ້ເນາະ. ສະນັ້ນເຮົາຕ້ອງໄດ້ແຍກລະຫວ່າງຜົນບຸນຕ່າງຫາກ ຜົນວິບາກຕ້ອງໄດ້ຮັບຕ່າງຫາກເນາະ. ເວົ້າງ່າຍໆ ບໍ່ຕ່າງຫຍັງກັບວ່າເຮົາໄດ້ເລືອດນຳພໍ່ນຳແມ່ເຮົາມາແລ້ວນີ້ນະ ອັນນີ້ກໍສ່ວນວິບາກທີ່ເຮົາຕ້ອງໄດ້ຮັບນຳເພິ່ນຕົວນີ້. ເວົ້າງ່າຍໆຊະໄປ ເຫັນບໍ່? ຜິວພັນ ໜ້າຕາ ໂຄງຮ່າງຫຍັງຕ່າງໆນີ້ນະ ນີ້ແຫຼະຄືສ່ວນວິບາກທີ່ເຮົາອາດຈະເຮັດສ້າງຮ່ວມກັນມາ ແລ້ວມັນກໍຕ້ອງໄດ້ມາເຈີພົວພັນກັນແບບ ຕ້ອງໄດ້ຮັບຮ່ວມກັນແບບນີ້ ຕົວຢ່າງ ໃນບາງຢ່າງນີ້ ບາງຄັ້ງກໍສຸກກໍສຸກນຳກັນ ບາງຄັ້ງກໍທຸກກໍທຸກນຳກັນອີກ ມັນກໍມີ. ບາງຄັ້ງຮູ້ທັງຮູ້ວ່າມັນສາມາດປ່ຽນໄດ້ ແຕ່ໃຈມັນກໍບໍ່ປ່ຽນກໍມີ. ມັນຕ້ອງໄດ້ຮັບອັນນັ້ນ ກໍຍ້ອນວ່າວິບາກທີ່ມັນສົ່ງຜົນແລ້ວ ມັນປ່ຽນບໍ່ໄດ້ ແກ້ໄຂບໍ່ໄດ້.